ທ່ານ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ບ່າວ? ເອີ ກໍໄປແຫຼະ. ຢູ່ແທ້ຈັ່ງໃດ? ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ເລີຍ ກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ. ໜີໂລດ ຢ່າມາໃກ້. ຕິງບໍ່ໄດ້ຢາກມາໃກ້ໂຕດອກນະ. ບໍ່ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້. ຈຶ່ງມາຄຸຍໄກ່ເກ່ຍໃຫ້ໂຕໃດ. ໄກ່ເກ່ຍເหี้ຍຫຍັງອີກ? ອ້າວ ໃຈເຢັນ ໃຈເຢັນ ມັນເທໄປມື້ໜ້າເດ້. ຢ່າເວົ້າ ຢ່າເວົ້າ ຢ່າເວົ້າແນວນີ້. ມາໃຫ້ມຶງເອີຍເນາະ. ຕາຍ ຊິແລ້ວພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພໍ້ກັນຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ໂດຍ ພີ່ນ້ອງເນາະ ອ້າວ ກ່ອນໄປຮັບໄປຊົມຄລິບ ພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາອີກຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ກະມື້ນີ້ ພີ່ນ້ອງເອີຍ ບ່າວເນດໄດ້ເຂົ້າໄປເບິ່ງ ເຂົ້າໄປໃນຢູທູບຫັ້ນແຫຼະເນາະ ກະເຫັນຄລິບຂອງອ້າຍບ່າວຕຽງທອງເພິ່ນ ພີ່ນ້ອງ ເລື່ອງຄອບຄົວຂອງສາວແຕ ແລ້ວກະບ່າວໄລ ແລ້ວກະນ້ອງຕຸກນ້ອງຕິກ ພີ່ນ້ອງເອີຍເນາະ. ກະຕອນນີ້ກະມີປະເດັນ ຫຼືວ່າມີບັນຫາກັນ ພີ່ນ້ອງເອີຍ. ກະທາງບ່າວເນດໄດ້ເບິ່ງແລ້ວກະແບບເສຍຄວາມຮູ້ສຶກແທນອ້າຍເພິ່ນຫັ້ນນະ ພີ່ນ້ອງເອີຍ. ບ່າວເນດໄດ້ເບິ່ງກະສຸດໆ ຖືວ່າມັນບໍ່ໜ້າເຮັດ ພີ່ນ້ອງເອີຍ ແບບນີ້ເນາະ ບໍ່ໜ້າຊ່ວຍເຫຼືອເລີຍ ພີ່ນ້ອງເອີຍ. ແບບບ່າວເນດໄດ້ເບິ່ງແລ້ວກະຂຶ້ນແທນອ້າຍເພິ່ນ ພີ່ນ້ອງເອີຍ. ຖືວ່າອ້າຍເພິ່ນນີ້ສຸດຍອດ ພີ່ນ້ອງເອີຍ ຖືວ່າໃຈເຢັນແຮງ ພີ່ນ້ອງເອີຍ. ຖ້າບ່າວເນດນີ້ອົດບໍ່ໄດ້ແລ້ວ ພີ່ນ້ອງເອີຍເນາະ. ບ່າວເນດໄດ້ເບິ່ງແລ້ວ ປ້າ ບໍ່ໜ້າຄິດ ຈິດສຳນຶກ ພີ່ນ້ອງເອີຍເນາະ ບໍ່ຮູ້ຈັກບຸນຄຸນເລີຍ ພີ່ນ້ອງເອີຍ. ປ້າໂທ້ ພີ່ນ້ອງເອີຍ ຈັ່ງໃດກະດຽວໄປເບິ່ງໄປຊົມຄລິບນຳກັນ ພີ່ນ້ອງເອີຍເນາະ. ຈັ່ງໃດກະໄປເບິ່ງໄປຊົມຄລິບນຳກັນ ໃນຄລິບຂອງອ້າຍບ່າວຕຽງທອງເພິ່ນ ພີ່ນ້ອງ. ຖືວ່າເດືອດສຸດໆ ພີ່ນ້ອງ ເລື່ອງບ່າວໄລ ແລ້ວກະເລື່ອງທີ່ວ່ານ້ອງແຕ ສາວແຕເອງແຫຼະ ພີ່ນ້ອງເອີຍເນາະ ທີ່ມີເລື່ອງລາວໃນປັດຈຸບັນນີ້ ພີ່ນ້ອງເອີຍເນາະ. ເພາະວ່າທາງບ່າວໄລກັບສາວແຕເພິ່ນກໍເລີກກັນແລ້ວ ພີ່ນ້ອງເອີຍ. ແລະບັດນີ້ນ້ອງຊາຍເພິ່ນ ພີ່ນ້ອງ ນ້ອງຊາຍຂອງບ່າວໄລເນາະ ຫຼືວ່າບ່າວໄຊເພິ່ນນັ້ນແຫຼະ ຂໍໂທດຂໍອະໄພຫຼາຍພີ່ນ້ອງ ແລ້ວກໍມາເອົານ້ອງສາວຂອງສາວແຕ ພີ່ນ້ອງເນາະ ກໍເປັນຄອບຄົວດຽວກັນນັ້ນແຫຼະເນາະ. ແລະທາງອ້າຍເພິ່ນນີ້ກໍ ແລ້ວກໍມີຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຮັດເຮືອນເຮັດຊານໃຫ້ ພີ່ນ້ອງເອີຍ. ແລ້ວກໍທາງສາວແຕເພິ່ນກໍປະກັນ ພີ່ນ້ອງເອີຍເນາະ ກໍຄືປະກັນໄປຫາຜູ້ໃໝ່ຫັ້ນແຫຼະ ພີ່ນ້ອງ ວ່າຊັ້ນຊະເນາະ. ທາງບ່າວໄລເພິ່ນກໍເອົາເມຍໃໝ່ ພີ່ນ້ອງເອີຍ. ແລ້ວບັດນີ້ທາງບ່າວໄລເນາະ ກໍເອົາເມຍມາຢູ່ນຳ ພີ່ນ້ອງເອີຍ ມາຢູ່ເຮືອນນຳ ແລ້ວກະທາງນ້ອງຕຸກ ຫຼືວ່ານ້ອງຕິກ ກໍປະມານນີ້ ພີ່ນ້ອງເອີຍເນາະ. ແລ້ວກະນ້ອງຕຸກນີ້ແຫຼະ ຫຼືວ່າຕິກນີ້ແຫຼະ ພີ່ນ້ອງເອີຍເນາະ. ບ່າວເນດກະເບິ່ງ ນ້ອງຊື້ ເພາະວ່າມີສອງຄົນພີ່ນ້ອງ ນ້ອງຂອງສາວແຕເພິ່ນພີ່ນ້ອງ ໜ້າຈະສອງສາມຄົນ ແຕ່ວ່າໄປນຳເອື້ອຍແມ່ພີ່ນ້ອງ ແລ້ວກະມາຢູ່ນຳພີ່ນ້ອງເອີຍ ແຕ່ກະເພິ່ນໃຫ້ມາຢູ່ນຳກະດີແລ້ວພີ່ນ້ອງເອີຍເນາະ ເຊິ່ງບໍ່ໜ້າມີໃຫ້ມີບັນຫາແບບນີ້ພີ່ນ້ອງເອີຍເນາະ. ອີກຢ່າງ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ຊ່ອຍທາງຜົວຂອງນ້ອງຕິກ ຫຼືວ່ານ້ອງຕຸກນີ້ເນາະ ເພິ່ນຊ່ອຍເຫຼືອມາໃຫ້ກັບສາວແຕ ແລ້ວກະບ່າວໄລ ແລ້ວກະນ້ອງຕຸກ ນ້ອງຕິກ ໃຫ້ນ້ອງໆເພິ່ນພີ່ນ້ອງ. ແຕ່ວ່າຜູ້ນີ້ມາສ້າງບັນຫາໃຫ້ມັນເປັນປະເດັນພີ່ນ້ອງເອີຍເນາະ. ເປັນປະເດັນກໍຄືຫຍັງ? ຄືທາງອ້າຍເພິ່ນນີ້ມາເຄຍບັນຫາເນາະ ເຄຍບັນຫາທີ່ເລື່ອງລາວທີ່ວ່ານ້ອງເພິ່ນຢູ່ນຳກັນບໍ່ໄດ້ຫັ້ນນະພີ່ນ້ອງ. ແລ້ວບາດນີ້ເພິ່ນອາລົມ ເອົາງ່າຍໆພີ່ນ້ອງເອີຍ ຄືໃຊ້ອາລົມອອກມາຄຸຍກັບທາງອ້າຍເພິ່ນຫັ້ນນະພີ່ນ້ອງ ກໍຄືແບບເຮັດໃຫ້ເສຍຄວາມຮູ້ສຶກເນາະ. ຄົນແບບນີ້ບໍ່ຄວນຊ່ອຍພີ່ນ້ອງ ຖ້າເປັນແບບນີ້ ອົດບໍ່ໄດ້ພີ່ນ້ອງເອີຍ. ເພິ່ນໄດ້ເບິ່ງແລ້ວກໍປາດ ເສຍຄວາມຮູ້ສຶກແທນອ້າຍເພິ່ນພີ່ນ້ອງ. ເອົາ ໂອເຄພີ່ນ້ອງ ຈັ່ງໃດກໍດຽວໄປເບິ່ງໄປຊົມຄລິບນຳກັນພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ກະກ່ອນໄປຮັບໄປຊົມຄລິບ ອັນນີ້ກະຂໍອະນຸຍາດທາງອ້າຍຕຽງທອງເພິ່ນເດີເນາະ ທີ່ເອົາຄລິບມານຳສະເໜີ ມາແອັກຊັນເນາະ ໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມ. ແລ້ວກະຂໍອະນຸຍາດ FC ທຸກໆທ່ານເດີເນາະ FC ຂອງອ້າຍບ່າວຕຽງທອງເພິ່ນພີ່ນ້ອງເອີຍເນາະ ທີ່ໄດ້ເອົາຄລິບນີ້ມານຳສະເໜີເລື່ອງລາວໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ຄົນແບບນີ້ຊິຄວນເຮັດຈັ່ງໃດພີ່ນ້ອງເອີຍ? ກະໃຫ້ພິຈາລະນາເບິ່ງພີ່ນ້ອງ. ຄົນແບບນີ້ ບ່າວເນີດຄິດວ່າບໍ່ຄູ່ຄວນຊ່ອຍເລີຍພີ່ນ້ອງເອີຍເນາະ. ກະຈັ່ງໃດ ດຽວໄປເບິ່ງໄປຊົມຄລິບນຳກັນພີ່ນ້ອງເນາະ. ເດືອດສຸດໆພີ່ນ້ອງເອີຍ. ກູກໍຊິວ່າຫຍັງນະ ບໍ່ຢູ່ເລີຍ ກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ ໄດ້ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ ໜີໂລດ ຢ່າມາໃກ້. ຕິງບໍ່ໄດ້ຢາກມາໃກ້ໂຕດອກນະ. ມາກໍມາແຕ່ງຊັ້ນ. ເອົາມານີ້ ຄຸຍເລື່ອງດິນນີ້ແລ້ວ. ໄດ້ ໝໍນີ້ຊ່າງເປັນແທ້ນີ້ ຈຶ່ງມາຄຸຍໄກ່ເກ່ຍໃຫ້ໂຕໄດ໋. ໄກ່ເກ່ຍເหี้ຍ. ອ້າວ ເສຍຄວາມຮູ້ສຶກ. ເອີຍ ພີ່ນ້ອງເອີຍ ໃຫຍ່ເພິ່ນນະ ອີ່ຕົນແຫຼະເຮັດໃຫ້ນ້ອງເຂົາ ສັດກຳແພງ ພີ່ນ້ອງເອີຍເນາະ. ກະຊັ້ນ ກະຊັ້ນແຫຼະ ເອົາ ສົມນ້ຳໜ້າເພິ່ນນີ້ ພີ່ນ້ອງເອີຍ ຄືວ່າເກັ່ງແທ້ ພີ່ນ້ອງເນາະ. ວັນນັ້ນໄດ້ເບິ່ງແລ້ວກໍຫຶນໃຈແທນເລີຍ ພີ່ນ້ອງເອີຍ. ມັນ ພີ່ນ້ອງເອີຍ ໄດ້ເບິ່ງແລ້ວກໍສົມນ້ຳໜ້າເພິ່ນແດ່ ພີ່ນ້ອງເອີຍເນາະ. ຢາກຮ້າຍໝູ່ໄປສັດກຳແພງ ພີ່ນ້ອງເອີຍ ເສຍດາຍແຕ່ກຳແພງຫັ້ນແຫຼະເນາະ. ຖ້າມື້ນັ້ນໄດ້ເບິ່ງແລ້ວກໍເສຍຄວາມຮູ້ສຶກແທນອ້າຍເພິ່ນ ພີ່ນ້ອງເອີຍ. ອ້າຍເພິ່ນນີ້ ປ້າ ຖືວ່າໃຈດີສຸດໆເລີຍລະ ພີ່ນ້ອງເອີຍ. ກະບໍ່ໜ້າຊິເກີດເລື່ອງຂຶ້ນແບບນີ້ເລີຍ ພີ່ນ້ອງເອີຍ ເກີດບັນຫາແບບນີ້. ອ້າຍເພິ່ນກະຊ່ອຍມາຕັ້ງແຕ່ຫຼາຍປີແລ້ວ ພີ່ນ້ອງ 2-3 ປີແລ້ວບໍ່ຈັກເນາະ ກັບຄອບຄົວຂອງຕຸກນ້ອງຕິກນີ້ເນາະ. ຕັ້ງແຕ່ບ່າວເນີດໄດ້ຕິດຕາມເບິ່ງເພິ່ນນີ້ ເຄສຂອງເຄສນີ້ນະ ພີ່ນ້ອງ ຕັ້ງແຕ່ສາວແຕເພິ່ນຍັງບໍ່ທັນໄດ້ເອົາຜົວ ພີ່ນ້ອງເອີຍເນາະ. ຕັ້ງແຕ່ແມ່ເພິ່ນ ແມ່ຂອງນ້ອງຕຸກນ້ອງຕິກນີ້ເພິ່ນທ້ອງ ພີ່ນ້ອງເອີຍ ຕອນນັ້ນເນາະ ບ່າວເນີດກໍໄດ້ເບິ່ງ ຕອນນັ້ນທາງອ້າຍເພິ່ນນີ້ເຂົ້າໄປຖ່າຍ ພີ່ນ້ອງເອີຍ ເຂົ້າໄປຖ່າຍແລ້ວກໍແບບເຫັນແລ້ວອີ່ຕົນສົງສານຫັ້ນນະ ພີ່ນ້ອງ. ເພິ່ນກໍໄປຫາທາງຜົວຂອງພໍ່ຂອງນ້ອງ ນ້ອງຕຸກນ້ອງຕິກແຫຼະ ພີ່ນ້ອງ. ເພິ່ນກໍໄດ້ຫາແຍ່ໄຂ່ມົດອອກມົດແດງ ພີ່ນ້ອງເອີຍ. ທາງອ້າຍເພິ່ນກໍຊື້ຊ່ອຍພີ່ນ້ອງເອີຍເນາະ ຊື້ຊ່ອຍອີ່ຫຍັງ ປັດຈຸບັນຕອນນັ້ນພີ່ນ້ອງເອີຍ ແລ້ວກໍມີຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ອຍແດ່ພີ່ນ້ອງ ຊ່ອຍເຮັດເຮືອນເຮັດຊານພີ່ນ້ອງເອີຍ. ຫຼັງຈາກທີ່ສາວເຕ້ເພິ່ນເອົາຜົວເນາະ ກະຊ່ອຍເຮັດເຮືອນເຮັດຊານໃຫ້ພີ່ນ້ອງເອີຍ ຕອນນັ້ນເນາະ ເພາະວ່າແມ່ຂອງນ້ອງຕຸກນ້ອງຕິກນີ້ເພິ່ນກະທ້ອງພີ່ນ້ອງເອີຍ ແຕ່ວ່າເກີດລູກ ເກີດລູກແລ້ວ ເຮັດຈັ່ງໃດພີ່ນ້ອງເອີຍ ແບບເສຍຊີວິດຫັ້ນນະພີ່ນ້ອງເອີຍເນາະ ໄດ້ລູກແລ້ວເສຍຊີວິດເນາະ. ກະພໍອ້າຍຕຽງເພິ່ນກະຊ່ອຍຕັ້ງແຕ່ດົນແລ້ວພີ່ນ້ອງ ເຂົ້າມາດູແລ ກະມີຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາຫາພີ່ນ້ອງຕອນນັ້ນ ຫຼັງຈາກທີ່ເຮັດເຮືອນເຮັດຊານແລ້ວກະເນາະ ພໍມາບາດນີ້ກະເປັນປະເດັນແບບນີ້. ໂອ້ ບ່າວແນດໄດ້ເບິ່ງແລ້ວກະເສຍດາຍແຕ່ກຳແພງພີ່ນ້ອງເອີຍ ເພິ່ນຊັດກຳແພງເນາະ. ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຊິພາພໍ່ແມ່ພີ່ນ້ອງໄປເບິ່ງໃນຄລິບເຕັມພີ່ນ້ອງເອີຍເນາະ. ບ່າວແນດກະບໍ່ເວົ້າຫຍັງຫຼາຍພີ່ນ້ອງເອີຍ ກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບເຕັມ ກະໃຫ້ພໍ່ແມ່ພີ່ນ້ອງພິຈາລະນາເບິ່ງນຳກັນພີ່ນ້ອງເອີຍເນາະ. ໄປ ໂອເຄພີ່ນ້ອງ ເພື່ອບໍ່ການຊັກຊ້າເສຍເວລາ ໄປເບິ່ງໄປຊົມພ້ອມໆກັນພີ່ນ້ອງເອີຍເນາະ. ວ່າຊິບໍ່ມີເລື່ອງອັນໃຫ້ມາປວດສະໝອງເລື່ອງເຮືອນເລື່ອງຊານນີ້ ຕັ້ງແຕ່ສາວບຸນລາວເຂົ້າມາມື້ແລກແຫຼະ. ເວົ້າຈັ່ງຊັ້ນຈັ່ງຊີ້ຢູ່ ຄັນລາວໄດ້ໃຫ້ລາວເອົາຊະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່ ໂຕວ່າແນວໃດ? ໂຕລອງເວົ້າເບິ່ງດູ. ຕົງໆ ບໍ່? ໂຕວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາໃດ໋. ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວແຫຼະ ມັນກໍນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແລ້ວເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ນີ້ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້ ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ ຢູ່ແບບປວດສະໝອງ ເວົ້າຕົງໆ ແລ້ວຢູ່ຖ້ຳດີກວ່າ. ເອົາ ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ບ່າວ? ເອີ ກໍໄປແຫຼະ. ຢູ່ແທ້ຈັ່ງໃດ? ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ມັນບໍ່ຢູ່ແລ້ວຊິກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ໄດ໋ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ. ໜີໂລດ ຢ່າມາໃກ້. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ບໍ່ມາກໍມາໃຫ້ແຕກຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້. ເຕັງມາຄຸຍໄກ່ເກ່ຍໃຫ້ໂຕໃດ໋. ໄກ່ເກ່ຍເหี้ຍຫຍັງອີກ? ອ້າວ ໃຈເຢັນ ໃຈເຢັນ ມັນເທໄປມື້ໜ້າເດ້ ຢ່າເວົ້າ ຢ່າເວົ້າ ຢ່າເວົ້າແນວນີ້. ມາໃຫ້ມຶງເອີຍເນາະ. ຕາຍ ຊິແລ້ວພີ່ນ້ອງເອີຍເນາະ. ນ້ອງຂໍລະບ່າວຈິດ ເອົາລາວອອກໄປໄກໆ ໄປ. ໂອ້ຍ ຢ່າເວົ້າແນວນັ້ນນ້ອງ ຢ່າເວົ້າແນວນັ້ນ ຢ່າເວົ້າແນວນັ້ນ. ເອີ ຕາຍລະບາດນີ້ ໃຜຊິກ້າເຂົ້າມາເຮົາປານນີ້. ມີແຕ່ນາຍບ້ານເພິ່ນມາຈົບມື້ນີ້ເລີຍຕິ. ໄດ້ຄຸຍກັບນາຍບ້ານແລ້ວ ດຽວເອົາພໍ່ບ້ານມາຄຸຍ. ແລ້ວໃຫ້ມັນຈົບ. ແຕ່ມາຢູ່ໃຫ້ມັນຈົບງ່າຍໂລດ. ທຸກນີ້ແຫຼະບັດນີ້ ນີ້ແຫຼະ ເນາະ ອີຕົນໄດ້ຜູ້ນີ້ໄດ້. ນ້ອງທຸກ ນ້ອງທຸກ ເຮັດຈັ່ງໃດ ເດີນມາເດີ ເອື້ອຍພໍ່ກໍມັນຕິດຕໍ່ບໍ່ໄດ້ ບໍ່ຮູ້ວ່າເປັນຕາຍໄດ້ດີແນວໃດທາງນີ້ເນາະ ເບິ່ງຄລິບຢູ່ບໍ່? ຈັກແລ້ວ ໝໍເຕຜູ້ອັນໜີໄປນັ້ນກໍເບິ່ງ ເນາະ ນ້ອງໂຕເປັນແນວໃດ ສະພາບ ປາກທາງຫຼາຍກໍບໍ່ໄດ້ ຜູ້ນີ້ກໍໄດ້. ເຢັນໆ ໃຈເຢັນໆ. ເອົາ ກໍເບິ່ງຫັ້ນແຫຼະ ລາວເວົ້າຫຍັງ ອຸດສ່າມາເຄຍມາໄກ່ເກ່ຍໃຫ້ ກໍເວົ້າແບບນີ້ ເຈົ້າເບິ່ງເລີຍ. ໄກ່ເກ່ຍຫຍັງ ເວົ້າແນວໃດ? ເອົາ ເຮົາເວົ້ານະ ຢາກໃຫ້ຢູ່ນຳກັນ ໃຫ້ຢູ່ນຳກັນແຫຼະ. ຜູ້ໃຫຍ່ເພິ່ນໂທມາໃຫ້ຢູ່ນຳກັນ ແລ້ວບໍ່ຢາກໃຫ້ນອນກະທ່ອມນັ້ນ ຢາກໃຫ້ຂຶ້ນຢູ່ນຳກັນ. ເອົາ ເຂົາບໍ່ຂຶ້ນ ແມ່ກໍເວົ້າແລ້ວ ເຂົ້າໃຈເຂົາເອງ. ບໍ່ ກໍນັ້ນແລ້ວ ກໍຄວາມໝາຍຄື ເຈົ້າໃຫ້ເຂົ້າໃຈ ແລ້ວເຂົາອີ່ຕົນ ບັດນີ້ນະ ອີ່ຕົນຢູ່ ແມ່ກໍອີ່ຕົນຄືກັນ. ອັນນີ້ບໍ່ແມ່ນເຂົາຢູ່ແຕ່ດຽວນີ້ ຢູ່ແຕ່ຄາວອີ່ແຕພຸ້ນ. ເຂົ້າໃຈ ແຕ່ວ່າຕອນແຕ່ຄາວອີ່ແຕມາຢູ່ຕະກີ້ນະ ກັບໝໍໄລນະ ມານອນຫ້ອງນີ້ແມ່ນບໍ່ລະ? ມານອນຫ້ອງນີ້ ແຕ່ມັນຊິວ່າຊິເອົາຜົວຊິເອົາຫຍັງນະ ເພິ່ນອອກຢູ່ແຕ່ເພິ່ນ. ເອົາ ກະຕອນນີ້ນະມັນທ້ອງ ເຈົ້າເຂົ້າໃຈບໍ່? ແລ້ວເພິ່ນຢາກໃຫ້ຢູ່ຫັ້ນນະ ຄວາມໝາຍນະ. ທ້ອງກໍມັນຢາກຢູ່ຫັ້ນ ຢາກໃຫ້ຢູ່ກໍມັນບໍ່ຢູ່ ແລ້ວຊິເຮັດແນວໃດ? ບໍ່ຕຽງຊິເຮັດແນວໃດ? ມັນບໍ່ແມ່ນວ່າບໍ່ຢູ່ ແຕ່ວ່າໝໍເພິ່ນເວົ້າອີກແບບໜຶ່ງໃດ໋. ເວົ້າແນວໃດ? ເອົາ ເວົ້າວ່າມັນຊິແລ້ວຢູ່ແລ້ວ ມັນກໍມີແນວບໍ່ຄັກໃຈ ແລ້ວກໍລົງໄປຢູ່ຫັ້ນແບບຊີ້ ແລ້ວເຮົາຊິວ່າ ເຮົາວ່າໄດ້ ໃຜບໍ່ຄັກໃຈກໍຖາມມັນຕິ ມັນກໍເວົ້າຢູ່ ແມ່ກໍເມື່ອຍບອກລະວານນີ້. ກໍນັ້ນແລ້ວນີ້ ກໍນອນຕາກລົມຕາກແດດຢູ່ບັດນີ້. ອ້າວ ລົມແດດກໍເຮັດໄດ້ ມັນມັກແບບນັ້ນເນາະ ກໍເຮັດໄດ້. ສາວຢູ່ນີ້ເຂົາກໍບໍ່ໄດ້ນັ້ນກັນ ເຂົາກໍຢູ່ນຳກັນ ກິນນຳກັນ. ລາວມາແລ້ວບໍ່? ລາວມາແລ້ວ. ມາຈັກໜ້ອຍ. ໂອເຄ ແມ່ກໍບໍ່ຈັກແນວເວົ້າແລ້ວໃນນັ້ນນະ. ຄັນວ່າໝໍນີ້ກໍ ຄັນອ້າຍວ່າຊິໄປ ມັນກໍບໍ່ໃຫ້ໄປ ຈັກໃຫ້ຢູ່ນີ້. ຄັນອ້າຍໜີ ເຮົາກໍຢູ່ບໍ່ໄດ້ ເພາະວ່າ ມີແຕ່ວຸ່ນວາຍກັນສອງສາມວັນ ນັ້ນນະ. ແມ່ເວົ້ານະ ແມ່ກໍໄປຈັກນຳເຂົາ ດຽວນີ້ນະ. ເຂົາກໍບໍ່ໄດ້ວ່າຜິດວ່າເລວຫຍັງກັນ. ກໍມາວຸ່ນວາຍແທ້ ສອງສາມມື້ຜ່ານມາ ຈົນວ່າບໍ່ບອກ ເຂົາກໍບໍ່ໄດ້ຫ້າມພາດໝີຫຍັງນ້ອງນະ. ເຂົາກໍຊິພາກັນເຮັດ ເຮົາກໍບໍ່ໄດ້ມີຄວາມສະຫງົບໄດ້ພໍ່ເອີຍ. ຕະກີ້ ແມ່ນ ເຈົ້າເຫັນບໍ່ ຕະກີ້ເຮົາມານະ ຄັນບໍ່ມີເພິ່ນໃຫ້ເຮົາມານີ້ ເຫັນເຮົາມາບໍ່? ແມ່ນ ຖືກຢູ່ ຖືກ ແຕ່ວ່າພວກເຮົານີ້ມັນຢູ່ໃນກຳມືຂອງເຂົາ. ມັນເຮົາແບບ ແມ່ນລະວ່າມີຫຍັງກໍຈະຕັ້ງຕີລາຄາຄອບຄົວນີ້ ຄືວ່າຢູ່ບໍ່ດີ ສອງມື້ອັນນັ້ນ ສາມມື້ອັນນີ້ ວຸ່ນວາຍກັນຂຶ້ນ ຂ້ອຍລະຫຼີກເວັ້ນແຕ່ໂຕດຽວຫັ້ນ. ອັນນັ້ນມາລະໃຫ້ມັນງຽບໆ ແລ້ວກໍສະຫງົບກັນ ໃຄອັນນີ້. ໂອ້ຍ ມັນກໍບໍ່ຢາກແນວເວົ້າລະ. ເຈົ້າເບິ່ງກວ່າເຮົາມາ ເຮົາເວົ້າດີໆ ອັນ ປົກກະຕິເລື່ອງເຈົ້າມານີ້ກໍຂ້ອຍຮູ້ຢູ່ວ່າ FC ສັ່ງມາຈັ່ງມາເນາະ. ແມ່ນ FC ເປັນຜູ້ເບິ່ງແຍງ ພວກຂ້ອຍກໍຂໍຍໍມືນຳວ່າ ທຸກສິ່ງທຸກຢ່າງວ່າ FC ນີ້ເປັນຜູ້ຊ່ວຍພວກເຮົາແທ້ ພວກເຮົາກໍຍ້ອນວ່າເປັນຄົນທຸກ ພວກເຮົາກໍບໍ່ໄດ້ປະຕິເສດ. ແຕ່ວ່າມາວຸ່ນວາຍກັນແບບນີ້ນີ້ ໂອ້ຍ ເຮົາກໍບໍ່ຢາກເວົ້າ ບໍ່ຕຽງເອີຍ ຂ້ອຍນີ້ຊິຢູ່ບໍ່ໄດ້. ຄືຢູ່ໆ ລະແມ່ນວ່າເຮົາຊິຂັບລົດໂຕດຕາດເຂົ້າມາ ເຫັນວ່າເປັນຮ້ອຍວັນພັນປີ ເຮົາບໍ່ໄດ້ມາ. ບໍ່ແມ່ນ ຂ້ອຍກໍບໍ່ໄດ້ເວົ້າເປັນນັ້ນເປັນນີ້ ແຕ່ວ່າໃຫ້ເວົ້າກັນຊະມື້ນີ້ເນາະ ໄດ້ກໍເອົາເຮືອນ ບໍ່ໄດ້ແລ້ວກໍຢ່ານະ ຂ້ອຍເວົ້າໃຫ້ນະ. ນັ້ນແຫຼະ ນັ້ນແຫຼະ ໃຫ້ພໍ່ບ້ານມາແລ້ວຄຸຍກັນ. ບໍ່ຢາກໃຫ້ມາອີກບາດນີ້ ຕໍ່ໄປນີ້. ແຕ່ເຮົາກໍບໍ່ໄດ້ຢາກມານະ. ຂ້ອຍກໍເສຍວ່າລູກຂ້ອຍ ເຖິງວ່າຈະຍໍມືໃຫ້ຊາວໂລກເບິ່ງກໍຕາມມັນ ໃຫ້ມັນຍອມເສຍຊະຂ້ອຍນີ້. ຂ້ອຍຢາກເວົ້ານັ້ນ ຂໍແຕ່ນຳເຈົ້າວ່າ ຢາກໃຫ້ມັນມີຄວາມສະຫງົບເດີຢ່າ. ໄດ້ ໄດ້ ຂໍແຕ່ວ່າຄຸຍຕົກລົງເດ້ ເຮົາຊິບໍ່ມາໃກ້ອີກ ແຕ່ບອກມາໂລດ. ສະບຸນບໍ່ໃຫ້ມາໃກ້. ເຮົາຊິບໍ່ມາ. ເອົາຕົງໆກໍໄດ້. ມີແຕ່ໃຫ້ພໍ່ບ້ານມາແລ້ວຄຸຍກັນໃຫ້ມັນຈົບ. ຂ້ອຍຕໍ່ສູ້ ເຖິງວ່າຈັ່ງໃດກໍຕາມມັນເນາະ ຂ້ອຍບໍ່ປະພັກລັດ ເວົ້າຊື່ໆນີ້ແຫຼະ ມີຫຍັງກໍຢ່າມັນ.